ບາຍດີເດີທຸກຄົນ, ຕອນນີ້ກົບຢູ່ທ່າເຮືອກະປັງຕັງເຟີຣີພອດ ກຳລັງຈະຂ້າມໄປບາຫຼີນະທຸກຄົນ ຈາກອີເຈນ. ໂອເຄ ອັນນີ້ເປັນປີ້ທີ່ວ່າເຮົາເຂົ້າມາ ມານຳກັນເນາະ ມາທ່ຽວນຳກັນ ກັບນຳກັນເດ້. ອັນນີ້ໄດ້ຍ່າງຂ້າມໄປຄ້າຍໆຢູ່ປີນັງເນາະທຸກຄົນ ເພາະວ່າເກາະບາຫຼີຈະເປັນເກາະ ເປັນເກາະເນາະ. ອັນໂຕກົບຢູ່ນີ້ຈະເປັນດິນດຽວທີ່ກັບເດ້ ເປັນດິນດຽວທີ່ໃນ ເປັນເກາະໜຶ່ງ ເກາະໃຫຍ່ເລີຍເນາະ ທີ່ມີເມືອງຈາກາຕາຢູ່ ມີເມືອງສຸລາບາຍາຢູ່. ແຕ່ວັນນີ້ເຮົາຊິໄປເກາະເກົາຫຼີ ກົບຈະກັບໄປອີກເນາະ ເພາະວ່າຍັງບໍ່ໄດ້ໂດດບັງຈີຈຳທຸກຄົນ ກໍເລີຍຕ້ອງກັບໄປ ກັບໄປພ້ອມອ້າຍໆ ໄປທ່ຽວກັບລາວເລີຍ. ໃຊ້ເວລາປະມານ ເຮົາໄປຫັ້ນຕິ ເຮົາຍ່າງໄປນີ້ຫວາ? ບໍ່ ແຕ່ວ່າເຮົາແບບມາກັບລົດຈັກເລີຍນະ. ໂດຍພຸ້ນບໍ່ແມ່ນອັນຄົນຍ່າງໄປຫວາ? ແບັດກໍຊິເບິດທຸກຄົນ. ໃຊ້ເວລາຂ້າມໄປປະມານ 40 ຫາຊົ່ວໂມງໜຶ່ງເນາະທຸກຄົນ. ປີ້ນີ້ລາຄາເທົ່າໃດບໍ່ຮູ້ ເພາະວ່າໄກເປັນຄົນຈ່າຍ. ອັນນີ້ 10.6 ແຟເນາະ ມັນມີສອງປີ້ເດ້ ລົດຈັກລົດໃຫຍ່ອີ່ຫຍັງກໍຂ້າມໄປພ້ອມກັນ. ຄ້າຍໆຟີລດຽວໄປປີນັງອີ່ຫຼີ ຂີ່ເຟີຣີໄປ ແຕ່ໂຕນີ້ໃຊ້ເວລາດົນກວ່າ. ມີຄົນເກັບປີ້ຢູ່ຫັ້ນເນາະ ລົດຈັກ. ເກັບຮຽບຮ້ອຍໄປ. ບໍ່ແມ່ນຊິອອກແລ້ວຫວານີ້ ເຂົາຄືວ່າຟ້າວ. ໂອ້ຍ ມີລົດບັນທຸກມາຫຼາຍເລີຍ ເປັນເຟີຣີໃຫຍ່ເລີຍເນາະ. ເພາະເປັນເຟີຣີໃຫຍ່ເລີຍ ເປັນເຮືອໃຫຍ່ເລີຍ. ກົບວ່າຄົນຕ້ອງຢູ່ເທິງພຸ້ນຕິ. ໜ້າຈະຢູ່ເທິງເນາະ. ອັນນີ້ໜ້າຈະເປັນໂຊນພວກແບບລົດບັນທຸກຕ່າງໆ. ເບິ່ງລົດບັນທຸກເນາະທຸກຄົນ ໃຫຍ່ເດ້ນີ້ ຂຶ້ນມາເປັນເຟີຣີ ແບບເປັນຂົວເລີຍນະ ເຂົາເຮັດແບບສະພານຂ້າມປະເທດເລີຍເນາະ. ແບບວ່າເຫັນບໍ່ ເຂົາເກັບຖືກ ເກັບຖືກ ເກັບຖືກໃດ໋. ປີ້ເທົ່າໃດ? ລວມທັງໝົດຄົນໜຶ່ງເທົ່າໃດ? 10,000 ກີບ 10,000 10,000 ຄ່າຂ້າມນີ້ເດ້. ເອີ ຄ່າຂ້າມ. ບໍ່ ມັນມີ 10,600 ມັນມີໂຕສະແກນເດ້. ເອີ ລາຄາດຽວຫວາ? ເອີ ລາຄາດຽວ. ໂອ້ 10,000 ຄົນລະ 10,000 ທຸກຄົນ. ແຕ່ຫັ້ນມີອາຫານນີ້ໄດ໋ ມີມິນິມາດອີ່ຫຍັງໄດ໋. ເອົາຂຶ້ນມາເທິງພີ້ເນາະ ເອົາຖ້າເອີ້ນພວກອ້າຍໆກ່ອນ. ອອກທຸກໆ 30 ນາທີ ຫຼືວ່າທຸກໆ 15 ນາທີທຸກຄົນ. ເອີ ຄັກແຫວະ. ຖ້າກົບມືອອກເຂົາເຈົ້າກ່ອນ ຂ້າງໃນ. ຄົນນີ້ໜ້າຈະຍ່າງມາຝັ່ງນີ້ນີ້ ໄອ້ທ່ານ ແລ້ວພວກເຮົາພັດຍ່າງມານຳລົດເລີຍ. ເອີ ບໍ່ແມ່ນເດ້ເນາະ ເຫັນບໍ່ ນ້ຳມັນໃສໆ ເຫັນບໍ່? ເຫັນບໍ່? ນ້ຳທະເລ ເອີ ທະເລອັນດາມັນ ໃສໆ. ມັນເລິກຫັ້ນນະ ມັນເລິກ ມັນເລິກ. ຄັນມີຊາຍນີ້ເຫັນໂລດໃດ໋. ແມ່ນ ມັນມີຊາຍນີ້ເປັນຂາວ ເປັນຟ້າອ່ອນໆເລີຍ. ຖ້າກົກມືເອົາຊຸ. ເຂົ້າມາຢູ່ ມາພີ້ ມາພີ້ ມາເລີຍ. ບໍ່ແມ່ນ ບໍ່ແມ່ນເດ້. ເຂົ້າມານຳລົດ ເຂົ້າມານຳລົດ. ຫຼົງຊິຍ່າງໄປພຸ້ນກໍບໍ່ແມ່ນແຫຼະ. ຢູ່ເທິງເຮືອກໍມີຂາຍແວ່ນຕາເນາະ ນີ້ ຂາຍແວ່ນຕາ ນ້ຳເຢັນກໍມີເນາະຢູ່ໃນ. ຖ້າຊ່ວຍອ້າຍມາ ເຂົາເຈົ້າມາກັນຫ້າຄົນເນາະ ລຸ້ນອ້າຍສີ່ຄົນ ລຸ້ນນ້ອງກົບຄົນໜຶ່ງ. ມາແຈມນີ້ແຫຼະ ມາແຈມໂບໂມເນາະ ຫາກໍຈົບທົວໂບໂມທຸກຄົນ. ພວກເຮົາກໍຟຣີ ວັນນີ້ຟຣີສະໄຕ ເຮົາຈະໄປທ່ຽວບາຫຼີ. ອັນນີ້ໜ້າຈະມີແອເລີຍນີ້. ບໍ່ມີແອເນາະ ຢູ່ອັນມາເລມີແອເດ້. ໂດຍ ມາເລມາຫາອິນໂດນີ້ຫວາ? ມາເລຂ້າມໄປປີນັງເດ້. ປາໄປຕາຍຊະ. ໂອ້ຍ ມີທຸກ 15 ນາທີລີ. ເອີ ນັ້ນແຫຼະ ມີຢູ່ 5 ນາທີ ຄືບໍ່ຖ້າເປັນຮອບຫຼັງຫັ້ນ. ເຮືອອອກແລ້ວເດ້ທຸກຄົນ ຕອນນີ້ເລີ່ມໄປແລ້ວ. ຊິໃຊ້ເວລາເທົ່າໃດວະ ມາເບິ່ງເນາະ. ຕອນນີ້ 10 ໂມງ 55 ຕອນອອກເນາະ 55 58. ເບິ່ງທະເລງາມເດ້. ໄປເກາະຫັ້ນຕິຕົວະນີ້ແມ່ນບໍ່? ເອີ. ເຮືອມັນຊ້າຊື່ໆນີ້. ມັນບໍ່ມີສະປີດໂບດເນາະ ມີສະປີດ. ໂອ້ຍ ນ້ຳນີ້ໄປຖືກຊາຍນີ້ແຮງງາມ ຢູ່ບາຫຼີນະ. ທຸກຄົນ ຕອນນີ້ຮອດແລ້ວ ຮອດຝັ່ງນີ້ແລ້ວ ຝັ່ງບາຫຼີແລ້ວ. ໃຊ້ເວລາເດີນທາງຊົ່ວໂມງໜຶ່ງ ລາຄາກະໂອເຄເນາະ 10,600. ດຽວກົບຊິຂຶ້ນເປັນເງິນກີບໃຫ້ທຸກຄົນເບິ່ງ. ເວລາອອກ ອອກອີກຝັ່ງໜຶ່ງນະ. ເດ ກຳລັງເປີດແລ້ວເດ ລົດຈັກໜ້າຈະອອກກ່ອນ ເປີດລົງແລ້ວ. ເບິ່ງລົດຈັກ ລົດໃຫຍ່ ລົດໃຫຍ່ຢູ່ໃນ ລົດຈັກອອກ. ຂ້າມມາແລ້ວທຸກຄົນ ລົດຕິດເນາະ ຕ້ອງຖ້າໃຫ້ລົດຈັກລົດໃຫຍ່ອອກກ່ອນ ຄົນມັນກໍເລີຍຊ້າ. ໂມງປ່ຽນແລ້ວເດ້ນີ້. ເຈີ ເຮົາມີລົດແລ້ວນະ ລົດຕູ້ຈະຂ້າມໄປກູຕາບາຫຼີທຸກຄົນ ໃຊ້ເວລາປະມານ 3-4 ຊົ່ວໂມງ. ຄັນລະ ພວກເຮົາເໝົາໄປເນາະ ຄັນລະລ້ານຫົກ. ດຽວກົບຊິຂຶ້ນເງິນໃຫ້ທຸກຄົນເບິ່ງ ໄປຖ້າອ້າຍແສງກ່ອນ. ຕອນນີ້ເວລາໄວ ຊົ່ວໂມງໜຶ່ງ ເວລາຢູ່ຝັ່ງບາຫຼີຈະໄວ ເວລາຢູ່ສຸລາບາຍາຈະສ່ຳກັບລາວເລີຍ. ອໍ ເດ ລົດຕູ້ເຮົາ ຂ້າມມາຝັ່ງພີ້ປຸບ ເວລາໄວກ່ອນ 1 ຊົ່ວໂມງເນາະທຸກຄົນ. ຕອນນີ້ກະ 1 ໂມງ ຕອນນີ້ 1 ໂມງປາຍ 18 ພວກເຮົາກໍເລີຍຊິມາກິນເຂົ້າ ກິນໝູປິ່ນວ່າຊັ້ນ. ມາບາຫຼີກໍໄດ້ກິ່ນອາຍບາຫຼີເລີຍເວີຍ. ເຂົ້າຂາໝູຕິນີ້ ມີຄຽບໝູ ເຂົ້າຂາໝູ ເຂົ້າຂາໝູ ໝູຜັກ. ເອົາມືໃສ່ຫຼືເປົ່າ? ແມ່ນ ເຂົາກິນມືເດ້ ເອົາມື. ມີຫຍັງແດ່ນີ້? ລາບໝູອະ ໃສ່ໝູ ລາບໝູ ລາບໝູ ລວກຜັກ ແຈ່ວ ຄຽບໝູ. ແມ່ນ ຄຽບໝູ. ໂອ້ ຕຳບັກຫຸ່ງອີກເນາະ ໄອ້ພຸດເນາະ. ຄັກເດ້ນີ້. ຮະ? ໂອ້ ມີຕີນ ຕຸນຕິນີ້ ປິ່ນຫວາ? ປິ່ນ ປິ່ນ ປິ່ນ. ລອງກິນຕີນໝູຢູ່ນີ້ ຂ່າຫວາ? ແຈ່ວຂ່າຫວາ? ໄວ້ຖ້າ ແຈ່ວຂ່າ. ອັນນີ້ໜ້າຂ່າ. ເອົາໄໝ? ເອົາໄໝ? ແຊບເດີ. ຄືອົບ ແລ້ວກໍປິ່ນ. ເຮົາບໍ່ໄດ້ກິນໝູດົນແລ້ວເດ້. ແຊບ. ຂ່າ ມັນເປັນ ຄົນເຂົ້າກັນເລີຍ. ແຊບ. ນີ້ແມ່ນຫຍັງ? ຂ່າ. ຄັບຜົມ. ເຂົ້າເນາະ ອັນນີ້ຈະແມ່ນຫຍັງ? ຟີລແບບອົບໃຊ່ໄໝ? ມັນແບບແຈ່ວຂ່າ. ແຊບເລີຍ. ຕັບ ໝູຕັບອະ ໝູອະ. ແຊບ. ກິນນ້ຳຊຸບບໍ່? ມາ. ສ່ມືເນາະ. ຫອມຂ່າ ຫອມຂ່າ. ອັນນີ້ແບບແຈ່ວຂ່າເລີຍ ແຊບ. ອັນກຽມໝູ ແຈ່ວຂ່າເຂົາເຈົ້ານີ້ແຊບນະທຸກຄົນ ມັນຈະມີຫອມບົວໃຫຍ່ນະ ຫອມບົວແດງ ຫອມໆ ແຊບ ຄືແບບຈຽວເລີຍ ກຽມຈຽວ. ຮຽກເຂົາແລ້ວເນາະ. ແຊບ ຊຸບກະເຜັດ. ຕອນນີ້ພວກເຮົາຮອດບາຫຼີແລ້ວເນາະທຸກຄົນ ອາບນ້ຳປ່ຽນເຄື່ອງອີ່ຫຍັງຮຽບຮ້ອຍ. ຕອນນີ້ 7 ໂມງ 50 ກຳລັງຈະພາກັນໄປກິນເຂົ້າ ຊອກກິນເຂົ້າ. ບັນຍາກາດບາຫຼີຄຶກຄັກເນາະ ຄຶກຄັກແຮງ. ກັບມາອີກແລ້ວ. ໄປກິນໝີ່ຫວຽດເນາະ ເອີຍ ຈະໄປກິນເຝີເນາະທຸກຄົນ. ຢູ່ໃກ້ໆໝ່ອງພັກ ມາກິນເຝີແນ່ເນາະທຸກຄົນ. ປ່ຽນອາຫານເລື້ອຍໆ. ສັ່ງເດີ ຂ້ອຍບໍ່ໄດ້ສັ່ງ ຂ້ອຍໄປຖ້າ. ໂອເຄ ເບິ່ງ ປ່ຽນເມນູ ກິນກ່ອນ ກະປິ ອາຫານຫວຽດຢູ່ອິນໂດ. ເຝີມາແລ້ວທຸກຄົນ. ໂອ້ ແຊບ ອັນນີ້ເຝີໄກ່ ໂອ້ ແຊບໆ. ບໍ່ມີ ບໍ່ມີທາງນະ ໄຂ່ລູກຊີ້ນ ມີລູກຊີ້ນດ້ວຍນີ້. ກໍກິນໄປແລ້ວເດ້ ມີແຄ່ນີ້ເນາະ ບໍ່ມີ ບໍ່ໄດ້ກິນ. ເຝີໄກ່ບໍ່ມີລູກຊີ້ນເດ້. ໂອ້ ອັນນີ້ເຂົາເດັດມາໃຫ້ເລີຍເນາະ ຫອມລາບ ອີ່ຫຍັງ ຖົ່ວງອກ. ເຕີມພະລັງກ່ອນທຸກຄົນ ເມື່ອຍໄດ້ເດີນທາງ ລົດຕິດແທ້ຕິດວ່າເນາະ 4 ຊົ່ວໂມງເນາະ 5 ຊົ່ວໂມງຕິ ເດີນທາງມາ 5 ຊົ່ວໂມງພຸ້ນນະທຸກຄົນ. ແຕ່ວ່າມັນບໍ່ໄດ້ໄກເດ້ ມັນບໍ່ໄກ ມັນລົດຕິດເດ້. ອອກ 1 ໂມງເຄິ່ງ ລົດຕິດ. ຄັກໆໆ ເຜັດຈຽວ ໂອ້ ເຜັດ ເຜັດອັນນີ້ໃສ່ເລີຍ. ເຜັດ ມາ ຈຽວ ເຂົາຂໍ ແຊບ. ຈັດຫວຽດກ່ອນ ເຜັດໆ ຕ້ອງຈັດອື່ນ ເບົາຄ້າງ ເອີ.